ວັນທີ 20 ພຶດສະພາ 2024 ເສັ້ນທາງແຫ່ງຄວາມສາມັກຄີ ນຳພາໂດຍພະອາຈານ ພີເອັມ ແລະ ໝູ່ຄະນະ ພ້ອມດ້ວຍນາຍບ້ານສີ່ໝູ່ບ້ານ ເປັນເຈົ້າພາບໃນການອອກແຮງງານ. ສັນກະເພນເນາະ ຫຼືວ່າກິນກະເພນເນາະ ສະນັ້ນຈຶ່ງຮຽກຮ້ອງມານຳ ເຂົ້າສາມັກຄີ ຊາວບ້ານເມືອງກາງ ອ້າຍນ້ອງ ແລະ ພໍ່ແມ່ທຸກຄົນເນາະ ມາຮ່ວມຮັບປະທານອາຫານທ່ຽງ ຈະຄອຍສືບຕໍ່ເນາະ. ປາຄໍໃຫຍ່ ຖືວ່າມື້ນີ້ນີ້ ເຮົາກໍວ່າຢາກໃຫ້ໄດ້ 11 ເນາະ ເພາະກັບທາງພະເນາະເພິ່ນເນາະ ແນວໃດກໍຕັດສິນໃຈນຳກັນ ຖືວ່າແລ້ວນີ້ອາຈານເພິ່ນຊິຕີແບບໃຫ້ເນາະ ຖືວ່າແນວໃດກໍສູ້ຊົນນຳກັນເນາະ ຮ່ວມກັນເຮັດ ເພື່ອການພັດທະນາບ້ານພັດທະນາເມືອງເຮົາແຫຼະເນາະ ໃຫ້ມີຄວາມຈົບຄວາມງາມ ໄປສະບາຍມາສະບາຍເນາະ. ເຮົາໄດ້ຮັບທຶນສ່ຳນີ້ກໍຖືວ່າບຸນຄຸນແຫຼະເນາະ ຖືວ່າເຮົາບໍ່ໄດ້ຈົກເງິນຈົກຄຳ ມີແຕ່ແຮງງານເນາະ ໃນການ ຮັບປະທານອາຫານເປັນທີ່ຮຽບຮ້ອຍແລ້ວ ແລະ ຮັບປະທານອາຫານແລ້ວກໍໄດ້ສູ່ງານຕໍ່. ເຂດທາງເຂົ້າໝູ່ບ້ານທັງສີ່ບ້ານ ບ້ານເມືອງກາງ, ບ້ານພະນອນ, ບ້ານດົງເກົ່າ ແລະ ບ້ານສີສະຫວ່າງ. ສຳລັບມື້ນີ້ແມ່ນຊາວບ້ານເມືອງກາງເປັນເຈົ້າພາບເທທາງ. ຕົກລົງໄປທ່ຽວຈົມ ທັງຫຼາຍສັງຄົມເວົ້າຈົມ ຫຼົງຄາລົມບໍ່ສົມຄຳຈາ. ໂອ້ໂຫ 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 ສາວຍະໂສຢືນໂຫຢືນຮ້ອງ ໃຈມັນຮ້ອງເກີນຈຸດຂວາງເດີນ ໃຈກະເທີນບໍ່ມີໝ່ອງມ່ວນ ລົມທວນໆຄືໃຈອີນາງ ຮັກຫ່າງໆຢູ່ກາງສວນແທນ ບໍ່ເຫັນແຟນຂອງນ້ອງຄືເກົ່າ ໃຈເຫງົາຮັກມັນເຖິງທວນ ໃຈເຫງົາຮັກມັນນົກທວນ ສາຍລຳທວນໄຫຼລົງໄຫຼລົງ ໄຫຼລົງຄອງລົງສີລົງຄອງ ລົງຄອງໂອ້ຍລົງຄອງລົງຄອງ ຢູ່ລົງຫ້ອງແມ່ນສອງສຽງ ຈະຈູດຈະສຽງສັກໄວ້ບັກກໍ ໃຈຈະນໍຟັງໄວ້ແສນຈູດ ໃຫ້ມັນຍຸກຈົງຫົວໃຈເວົ້າ ດຶງຫົວໃຈຊາຍໃຫ້ມັນຊ້ຳ ນ້ອງເຈັບຈົນຈຳ ບໍ່ລືມເລີຍ. ແນ່ ລົດແຫ່ລົດຊາຍເພິ່ນຮອດແລ້ວບັດນີ້ ໂດຍມີຄົນເຂົ້າຮ່ວມໃນການເຮັດວຽກໃນມື້ນີ້ ຈຳນວນ 115 ຄົນ ພ້ອມດ້ວຍນາຍບ້ານ, ລູກບ້ານເມືອງກາງ, ສາລະວັດ, ເຖົ້າແກ່ແນວໂຮມ, ປກສ, ປກຊ, ສະຫະພັນຊາວໜຸ່ມຍິງຊາຍ ໄດ້ມີຄວາມສາມັກຄີ ຮ່ວມແຮງຮ່ວມໃຈກັນ ອອກແຮງງານເທທາງ. ມື້ນີ້ເຮັດໄດ້ຍາວ 72 ແມັດໃນມື້ນີ້ ເລີ່ມແຕ່ເວລາ 8 ໂມງ ສຳເລັດໃນເວລາ 3 ໂມງ 10 ນາທີ. ສະແດງໃຫ້ເຫັນເຖິງຄວາມມີນ້ຳໃຈ ຮ່ວມແຮງຮ່ວມໃຈກັນໃນການອອກແຮງງານ ເພື່ອການເດີນທາງໄປມາສະດວກ. ສະແດງໃຫ້ເຫັນເຖິງຄວາມມີນ້ຳໃຈ ຮ່ວມແຮງຮ່ວມໃຈກັນໃນການອອກແຮງງານຂອງຊາວບ້ານເມືອງກາງຂອງພວກເຮົາ. ຂອງເຈົ້າ ເລື່ອງເມຍເກົ່ານ້ອງບໍ່ໄດ້ນອນ.